ກໍຖືວ່າ 500,000 ກີບ ອາຍຸ ວັນນະ ສຸຂັງ ພະລັງ ຍິ້ມແດ່ເດີ ໃສ່ບາດແລ້ວລະ. ບ້ານດອນແດງ ໜອງບົວຜາຫັ້ນເດ. ປະມານຈັກຫຼັກໄປນີ້ນະ? ຈັກແຫຼະ. ໄກເຕີບແມ່ນບໍ່? ເບິ່ງ ຊິຖ່າຍເອົາເລີຍນີ້. ປ້າດ ຊົງເຈົ້າຄັກເລີຍເນາະ. ໂອ້ ເທ່ຄັກເລີຍ. ສະບາຍດີທຸກຄົນເນາະ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງວິດີໂອຂອງລັດຄົນເດີນທາງ. ຄລິບວິດີໂອນີ້ ບ່າວລັດວ່າຊິພາທຸກຄົນໄປເລາະຫຼິ້ນບຸນຜ້າປ່າສາມັກຄີ ຢູ່ບ້ານເພຍກາ ເມືອງຈຳພອນ ແຂວງສະຫວັນນະເຂດເນາະ. ຕອນນີ້ບ່າວລັດກໍມາຮອດບ້ານສະຂຶ້ນເໜືອແລ້ວເນາະ. ດຽວກໍຊິແລ່ນໄປຜ່ານສະຂຶ້ນໃຕ້ ແລ້ວກໍຊິໄປຜ່ານສຸຍ ແລ້ວກໍຈັ່ງຊິລ້ຽວຊ້າຍເຂົ້າໄປໃນພຸ້ນເລີຍ. ຈາກນີ້ຫາບ້ານເພຍກາກໍປະມານ 10 ປາຍຫຼັກແຫຼະ 10 ປາຍຫຼັກ 20 ຫຼັກແຫຼະ ໃກ້ຈະຮອດແລ້ວຕອນນີ້ເນາະ. ດຽວຕອນແລງນີ້ຊິມີການຄົບງັນໃດໆນັ້ນ ເຮົາໄປຕິດຕາມຊົມບັນຍາກາດນຳກັນເລີຍເນາະ. ໄປເດີນທາງນຳກັນເລີຍທຸກຄົນເອີຍ. ບ້ານແກ້ງຄູນ ເມືອງຈຳພອນ ແຂວງສະຫວັນນະເຂດ. ແມ່ນ້ຳເຊຈຳພອນໃນທ້າຍເບິ່ງ. ນີ້ແຫຼະຄືຈຸດງານບຸນຜ້າປ່າຫັ້ນພີ່ນ້ອງ. ເນາະ ເຂົາເຈົ້າກຳລັງຫ້າງຫາກະກຽມເນາະ. ຕອນແລກກໍມີການຄົບງັນກັນເດ້ພີ່ນ້ອງເອີຍ. ນີ້ຄືງານບຸນຜ້າປ່າສາມັກຄີເນາະ ຫາລາຍໄດ້ເພື່ອສົມທົບທຶນກໍ່ສ້າງຂົວນີ້. ຮອດແລ້ວ ຮອດແລ້ວ. ຜູ້ສາວບ້ານໃດນີ້? ໂອ້ ງາມແທ້. ບ້ານນາໃຕ້. ໂອ້ ມາແຕ່ດົນແລ້ວບໍ່ນີ້? ຫາກໍມາ ຫາກໍມານີ້. ປາດ ມາກັບຜູ້ໃດນີ້? ມາກັບນ້າບ່າວ. ບ້ານນາໃຕ້ ໄປທາງໃດ ບ້ານນາໃຕ້ນີ້? ບ້ານນາໃຕ້ ບ້ານດອນແດງ ນາໃຕ້ດອນແດງພຸ້ນນະ. ຈັກຫຼັກມານີ້? ບ້ານດອນແດງ ໜອງບົວຜາຫັ້ນເດ. ປະມານຈັກຫຼັກໄປນີ້ນະ? ໄກເຕີບແມ່ນບໍ່? ໄກເຕີບແມ່ນບໍ່ ໄປດອນແດງນີ້? ເຈົ້າລັດມາທາງໃດ? ລັດອອກທາງນີ້ເລີຍບໍ່? ມາທາງນີ້ ມາທາງນີ້ ມາທາງແກ້ງກອກ ມາທາງແກ້ງກອກນີ້ 10 ປາຍຫຼັກເນາະ ປະມານ 20 ຫຼັກເນາະ. ຜູ້ສາວບ້ານດອນແດງເດ້ນີ້ເນາະ. ມາກັນສາມສີ່ຄົນບໍ່? ແຈ້ງບໍ່ ຫຼືວ່າໃດ? ຜູ້ສາວບ້ານດອນແດງ ຊື່ແນວໃດເຈົ້ານະ? ຊື່ລອຍ ຊື່ລອຍ. ໂອ້ ສາວຜູ້ໄທບ້ານດອນແດງ. ໂອ້ ອ້າຍຊື່ລັດເດີ ເປັນເຈົ້າຂອງຊ່ອງຢູທູບ ລັດຄົນເດີນທາງ. ແມ່ນແຫຼະ ມື້ນັ້ນອ້າຍກໍໄປແຫຼະ ບ້ານດອນແດງນະ ໄປເບິ່ງປາຜາໃນໜອງຫັ້ນເດ້. ຫາກບໍ່ເຫັນນ້ອງເນາະ ນ້ອງຢູ່ບ່ອນໃດເດ້ເນາະ? ບ້ານຂ້ອຍຢູ່ໃນ ຢູ່ໃນອີກ. ບ້ານຢູ່ໃນເນາະ ນ້ອງລອຍ. ຜູ້ນີ້ຊື່ໃດຜູ້ນີ້ນະ? ຜູ້ນີ້ຊື່ແອນ. ໂອ້ ແອນພິທີກອນບໍ່? ສາວບ້ານດອນແດງ ພີ່ນ້ອງເອີຍ ເພິ່ນກໍມາບຸນຜ້າປ່າສາມັກຄີຢູ່ບ້ານເພຍກາ ເມືອງຈຳພອນ ແຂວງສະຫວັນນະເຂດເນາະ. ບັນຍາກາດຕອນນີ້ບ່າຍໆ 3 ໂມງ 4 ໂມງ. ເອົ້າ ຊິໄປທາງໃດຕໍ່ບັດນີ້ນະ? ຮະ ມາຢູ່ນີ້ບໍ່? ໄດ້ໃຊ້ໝູ່ອະ? ໝູ່ກໍຫຼາຍບໍ່? ໝູ່ເຈົ້າແຖວບ້ານນີ້ມີບໍ່? ໂອ້ ມີ ມີໝູ່ເລີຍ. ໂອ້ ສາວຜູ້ໄທດອນແດງ ພີ່ນ້ອງເອີຍ ໜ້າຮັກຄັກເນາະ. ຂໍເບີຕິດຕໍ່ໄດ້ບໍ່? ຂໍເຟສແດ່ໄດ້ບໍ່? ໄດ້ເຟສບຸກນະ. ເອົາອີ່ຫຼີເດ້ ເອົາອີ່ຫຼີແຫຼະ. ປະມານນັ້ນແມ່ ເຟສບຸກເຈົ້ານະ. ເອົ້າ ກໍຖ້າໃຫ້ FC ເລີຍນີ້ນະ ຈະເອົາໄປຝາກ FC ນີ້. ເບິ່ງ ຊິຖ່າຍເອົາເລີຍນີ້. ດຽວໂຟກັສກ້ອງ ບໍ່ໂຟກັສ ບັງງໍຫຼອຍຍໍເນາະ. ຂອບໃຈເດີ ຂອບໃຈ. ຜູ້ສາວບ້ານດອນແດງ ພີ່ນ້ອງເອີຍ ເມືອງຈຳພອນ ແຂວງສະຫວັນນະເຂດເນາະ ມາທ່ຽວງານບຸນຜ້າປ່າສາມັກຄີ. ເພິ່ນກໍຫາກໍມານີ້ວ່າ ຕອນແລງກໍມີການຄົບງັນຕາມປະເພນີເນາະ ໝົດຄືນຊອດແຈ້ງ ພີ່ນ້ອງເອີຍ. ງານນີ້ກໍເປັນງານທີ່ວ່າລະດົມທຶນເນາະ. ຂົວນີ້ກໍມີການກໍ່ສ້າງມາ 3-4 ປີແລ້ວ ພີ່ນ້ອງເອີຍ. ນີ້ ຫາກໍສຳເລັດ ປີນີ້ສຳເລັດແລ້ວ ແຕ່ວ່າຍັງເປັນໜີ້ຢູ່ຕອນນີ້ເນາະ. ເພິ່ນຍັງຕິດໜີ້ປະມານ 1,000 ກວ່າລ້ານກີບ ພີ່ນ້ອງເອີຍ. ກໍເລີຍຈັດງານຜ້າປ່ານີ້ເພື່ອຫາທຶນເນາະ ໄປໃຊ້ໜີ້ໃນການສ້າງຂົວນີ້ເນາະ ຂອງພີ່ນ້ອງຊາວບ້ານເພຍກາ ເມືອງຈຳພອນ ແຂວງສະຫວັນນະເຂດເນາະ. ຢູ່ໃນຂົງເຂດນີ້ສະບາຍແລ້ວ ຂົວຂ້າມແມ່ນ້ຳເຊຈຳພອນ. ແຕ່ກີ້ນີ້ຂ້າມຍາກໆເດ້ຈຸດນີ້ນະພີ່ນ້ອງເອີຍ. ຍາມນີ້ນະງ່າຍຢູ່ ເອົາລົດລຸຍນ້ຳໄດ້ຢູ່. ຍາມຝົນນີ້ ໂອ້ ຂີ່ເຮືອຢ່າງດຽວພີ່ນ້ອງເອີຍ. ຄັນບໍ່ມີເຮືອກໍຖືວ່າຂ້າມນ້ຳບໍ່ໄດ້ແລ້ວ. ສະບາຍບາດນີ້ ຂ້າມໄປຂ້າມມາເນາະ ໃສ່ຂົວນີ້ ໃສ່ລົດຖອກລົດໄຖ. ແຕ່ເກົ່າລະຂັບລົດອີແຕນ ລົດອີແຕັກນີ້ກໍບືນຕາຝັ່ງເຊນີ້ ຍູ້ກັນຈົນວ່າເວ້ນນ້ອຍໆ ດັນກັນເວ້ນນ້ອຍໆ ພີ່ນ້ອງ ເພື່ອຈະຂຶ້ນຕາຝັ່ງເຊນີ້ໄດ້ເນາະ. ບາດນີ້ສະບາຍບາດນີ້ ແມ້ແຕ່ລົດ 10 ລໍ້ກໍຍັງໄຕ່ໄດ້ບາດນີ້. ຄັນນ້ຳບໍ່ຖ້ວມຂົວນີ້ຖືວ່າຍັງໄປໄດ້ພີ່ນ້ອງເອີຍ. ນອກເໜືອຈາກນ້ຳເຊຈຳພອນນີ້ຍື່ງຂຶ້ນຖ້ວມຂົວນີ້ຈັ່ງຍອມເນາະ. ນີ້ຄືບັນຍາກາດ ຝັ່ງນັ້ນກໍມີການຂາຍເຄື່ອງຂາຍຂອງຄືກັນບໍ່ເນາະ. ດຽວເຮົາໄປເລາະເບິ່ງພີ່ນ້ອງເອີຍ. ດຽວນີ້ 500 ບາດເນາະ. ດຽວຈະເຂົ້າໄປຫາອ້າຍເອເນາະ. ກໍເຄີຍກັບບ່າວລັດ ບ່າວລັດກໍເຄີຍໄປມາຫາສູ່ເພິ່ນຕັ້ງແຕ່ເພິ່ນລິເລີ່ມຊິສ້າງຂົວທຳອິດເນາະ ກໍເລີຍໄດ້ຮູ້ຈັກກັບເພິ່ນແຕ່ຕອນນັ້ນແຫຼະພີ່ນ້ອງເອີຍ. ນີ້ ທາງໃນກໍມີວົງດົນຕີຂ້າງໃນເດ້ ຈັກແມ່ນໜຸ່ມຫຍັງພຸ້ນນະ ໃຫຍ່ເຕີບເດ້ ມາໃນງານນີ້ເດ້ ຂ້າງເບື້ອງໃນແຫຼະ. ຕອນແລງກໍເຊບເປັນເຊບແລ້ວພີ່ນ້ອງເອີຍ. ດຽວໄປເລາະເບິ່ງຂົວອີກເທື່ອໜຶ່ງເນາະ. ຄລິບວິດີໂອກ່ອນ ບ່າວລັດກໍໄດ້ມາເຮັດຄລິບເນາະ ກ່ອນໜ້ານີ້ປະມານ 3 ວັນ ມາເຮັດຄລິບ ແລ້ວກໍໄດ້ໄປແວ່ຫຼິ້ນເຮືອນອ້າຍເອເນາະ. ເພິ່ນເປັນຄົນຄົນໜຶ່ງເນາະ ທີ່ມັກການສ້າງສາພັດທະນາເນາະ ເປັນປະຊາຊົນຊາວບ້ານເພຍການີ້ແຫຼະ. ເພິ່ນກະໄດ້ມີແນວຄິດລິເລີ່ມຊັກຊວນເນາະ ວິ່ງເຕັ້ນໃນການຂົນຂວາຍ ແລ່ນພຸ້ນແລ່ນພີ້ ຈັດງານບຸນງານຫຍັງແບບນີ້ແຫຼະ. ໃສ່ເນາະ ກໍຖືວ່າ ຈັກຊິວ່າແນວໃດ ອິສິມາມັງ ນາທານະ ປະຕິເຕຫິ ປັດຕະໂກ ນະໂມພຸດທາຍະ ສຸ ຈົ່ງເກີດມີແກ່ທ່ານເດີ. ຕົກແຕ່ງສວຍງາມເລີຍພີ່ນ້ອງເອີຍ. ນີ້ຄືແມ່ນ້ຳເຊຈຳພອນເນາະ. ສຸດ ບ້ານເພຍກາກໍໄປນີ້ອີກປະມານ 400-500 ແມັດນີ້ແຫຼະ ກໍຮອດຢູ່ໃນແຫຼະພີ່ນ້ອງ. ດຽວໂງ່ກັບໄປຫາອ້າຍເນາະ. ຈອດລົດເປັນຈັ່ງໃດວະ? ຈອດລົດໄວ້ນີ້ກ່ອນພີ່ນ້ອງເອີຍ. ໄປບາດນີ້ພີ່ນ້ອງເອີຍ ໄປທັກທາຍເພິ່ນເນາະ. ຖ້າທ່ານ ໄປລົງໄປທາງນີ້ໄດ້ບໍ່? ສະບາຍດີ ສະບາຍດີ ສະບາຍດີ. ມາຈັກມື້ແລ້ວ? ໂອ້ ນາມສະກຸນກິດ ກໍຖືວ່າເປັນບຸນຍາບາລະມີຂອງບ້ານເພຍກາແລ້ວແຫຼະເນາະ ທີ່ມີຜູ້ຄົນມາມາກມາຍໂດຍບໍ່ໄດ້ຮັບເຊີນກໍຫຼາຍໆເນາະ. ມີປັດໄຈມາສ້າງໃນງານນີ້ 1 ລ້ານກີບ 1 ລ້ານກີບເນາະ ກໍຖືວ່າທາງຄະນະກຳມະການເພິ່ນໄດ້ຮັບຮຽບຮ້ອຍແລ້ວເນາະ. ພາບບັນຍາກາດພີ່ນ້ອງເອີຍ ວ້າ ຄົນກຳລັງຫຼາຍເລີຍຕອນນີ້ນະ. ວົງດົນຕີໜຸ່ມແສງເດືອນຄັກແນ່ເດ້ພີ່ນ້ອງເອີຍ. ໂອ້ ແສງສີສຽງ ແສງສີສຽງສຸດຍອດເລີຍພີ່ນ້ອງເອີຍ. ສະບາຍດີອ້າຍ. ໄປ ໄປ ເລາະພຸ້ນໄປ ເລາະລົງໃຕ້ອີກ. ນີ້ແຫຼະບັນຍາກາດໃນຍາມກາງຄືນພີ່ນ້ອງເອີຍ. ງານບຸນຜ້າປ່າສາມັກຄີ ເພື່ອສົມທົບທຶນສ້າງຂົວສັນຕິພາບມວນຊົນ ບ້ານເພຍກາ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ຄົນຫຼາຍໆຕອນນີ້ ປາໂທ້ ບັນຍາກາດເນາະ ຍອດ ອາກາດນີ້ໜາວໆ. ຜູ້ໜຸ່ມຜູ້ເຖົ້າ ຜູ້ບ່າວຜູ້ແພ້ວຜູ້ສາວ ຫຼາຍໆ ທຸກຄົນເອີຍ. ອໍ ຄົນກຳລັງມາເນາະ. ຕອນຫົວແລງຄິດວ່າຄົນຊິບໍ່ມາເນາະ ຄິດວ່າຄົນຊິບໍ່ຫຼາຍ. ມັນມີງານບຸນຫຼາຍເດ້. ເຂດຈຳພອນນີ້ຍັງມັກມ່ວນຢູ່ເນາະ. ພາຜູ້ສາວຫຼໍ່ເດ້ ພາຜູ້ສາວຫຼໍ່ເນາະ. ມາຄ່ຳມາ ປາໂທ້ ຈັກຄົນມາແຕ່ທາງໃດພີ່ນ້ອງເອີຍ. ຄົນຫຼາຍສຸດຍອດເລີຍ. ນີ້ຄືສີສັນບັນຍາກາດໃນຍາມຄ່ຳຍາມຄືນເນາະ. ມື້ນີ້ກໍງານກັນສອດແຈ້ງແລ້ວໄດ໋ພີ່ນ້ອງເອີຍ. ມີວົງດົນຕີໜຸ່ມແສງເດືອນນີ້ ຄົນກຳລັງມາຕອນນີ້ 8 ໂມງປາຍ 8 ໂມງປາຍແລ້ວຕອນນີ້. ອາກາດນີ້ເຢັນໆ ອີກປະມານ 2 ຊົ່ວໂມງແຮ່ງເຕັມຄັກພີ່ນ້ອງເອີຍ. ປະມານ 9 ໂມງ ຫຼື 10 ໂມງເນາະ ຕອນກາງຄືນ. ຊື່ຫຍັງອ້າຍ? ຊື່ໝວກບໍ່? ຄົນຫຼາຍຄັກເລີຍພີ່ນ້ອງເອີຍ. ຜູ້ສາວບ້ານໃດນີ້? ໂອ້ ປາດ ຊົງເຈົ້າຄັກເລີຍເນາະ. ໂອ້ ເທ່ຄັກເລີຍ. ຜູ້ສາວຂີ້ອາຍ. ບ້ານເພຍການີ້ກໍຫ່າງຈາກຕົວເມືອງຈຳພອນປະມານ 7 ກິໂລແມັດພີ່ນ້ອງເອີຍ. ທາງລຸ່ມນີ້ບັນຍາກາດນີ້ສຸດຍອດເລີຍ ແຕ່ວ່າອາກາດເຢັນໆ ຕອນນີ້ນະ ໜ້າຈະ 10 ປາຍອົງສາເນາະ ປະມານນີ້ແຫຼະທຸກຄົນເອີຍ. ດຽວມື້ອື່ນກໍຊິມີການຕັກບາດຢາດນ້ຳ ແລ້ວກໍຖືວ່າຈົບພິທີເນາະ. ນີ້ແຫຼະ ສະພານນີ້ແຫຼະ ຂົວ ຫຼື ສະພານອັນນີ້ແຫຼະພີ່ນ້ອງເອີຍ. ຂົວສັນຕິພາບມວນຊົນ ຈຸດບ້ານເພຍກາ. ຂົວສັນຕິພາບມວນຊົນ ຈຸດບ້ານເພຍກາ. ເຈົ້າເບິ່ງຜູ້ສາວບໍ່? ມື້ອື່ນນະ. ມື້ອື່ນເຊົ້າເດີ ມາໃສ່ບາດແຫຼະ ໃຫ້ນ້ອງມາອີກເດີ. ຕອນໃສ່ບາດ ມາໃຫ້ທັນໃສ່ບາດເດ້. ເທ່ຢູ່ ເທ່ຢູ່ ມາ ມາ ມາຈັບກ້ອງໃຫ້ແດ່ບັດນີ້. ສະມາທິຍາມິ ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສຸລາເມລະຍະມັດຊະປະມາທະຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຊະປະມາທະຖານາ ເວລະມະນີ ສິກຂາປະທັງ ເທສະຍະຄານິ ລາເຄ ທັດສະວະນາ ພຸດທັງ ທະໂວ ທິຈະກະວັດສະມາມຸນິນໂທ ເຕຊະສາ ພະວັນເຕນະ ສຸທັດຖະຫັດຖັງ ພຣົມມະ ສິສຸດທິ ປິຕິປະຄາ ວິຍານັງ ຍານະ ສິສຸນະພັດທະ ປະການະ ສັພພະທຳມານຸພາເວນະ ສັພພະສັພພະທານຸກະໂລ ພະຍາເວລາໂສກາ ຄົນຍັງບໍ່ໄດ້ໃສ່ ຈັກໜ້ອຍກ່ອນ ຄົນຍັງຫຼາຍ. ກຮັກສາ ຢູ່ດີມີແຮງ ເຈັບບໍ່ໄດ້ໄຂ້ບໍ່ມີ ກາຍສະບາຍໃຈ ສາທຸ ມາຄຽງຄູ່ກັນມາເລີຍເນາະ ສອງພະອົງນີ້ບໍ່ທຳມະດາເດ້ ວາສະໜາ ເອົ້າ ອັນນີ້ແມ່ອອກຢູ່ຂ້າງຊ້າຍ ເຈົ້າ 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 ພໍ່ອອກຢູ່ຂ້າງຂວາ ເຈົ້າ ເຈົ້າ ພ້ອມພຽງຮຽງໜ້າເນາະ ງາມເດ້ ເອົາເກັບໄປເລີຍເດີ ເດີ.